ໂອ້ ທີມງານເຮົາສາມັກຄີຈິງໆ. ລົມເຮັດຕົ້ນໄມ້ຫັກ ທີມງານຍາມມື້ເຊົ້າເກັບສອງວິວ. ໂອເຄ ໂອເຄ. ໂອ້ ເນາະ ມື້ຄືນນີ້ຝົນຖືວ່າຕົກຄ່ອນຂ້າງແຮງເນາະ ຝົນແຮງຢູ່ ແຕ່ວ່າແຮງບໍ່ສູ້ລົມເນາະ ລົມນີ້ໂຄດແຮງ ທັງຟ້າເຫຼື້ອມຟ້າຮ້ອງເນາະ ປະມານ 5 ໂມງເຊົ້ານີ້ແຫຼະ ກຳລັງນອນແຊບໆ ເບິ່ງ ເຈີງ່າໄມ້ຫັກເປັນເຊເລີຍ. ອ້າວ ອະໄລເນີ້ຍ? ໂອ້ ບໍ່ແມ່ນຍ້ອນລົມຕິນີ້ ຍ້ອນຂຶ້ນໄປຕັດ. ດຶງໄປ ດຶງໄປ ດຶງອອກໄປ. ຄັບ ລໍສະມາຊິກ. ໂອ້ ແປ້ນເອີດເຕີດເລີຍບັດນີ້ ຄັກເລີຍບັດນີ້ ບໍ່ມີບ່ອນຊົນຮົ່ມເລີຍບັດນີ້. ເບິ່ງ ລົມແຮງອີ່ຫຼີໃນຄືນນີ້ ຕອນ 5 ໂມງເຊົ້ານີ້ແຫຼະ ຟ້າເຫຼື້ອມ ຟ້າຮ້ອງນຳເນາະ. ແຕ່ວ່ານີ້ເປັນສ່ວນໜຶ່ງເດ້ ອັນນີ້ຍັງອີກຂ້າງນັ້ນກໍມີຕົ້ນໄມ້ຫັກເປັນເຊເນາະ ລົມພາຍຸເຂົ້າ. ໄຄແຕ່ວ່າມັນຕົກບໍ່ແຮງ ລົມບໍ່ດົນປານໃດຫັ້ນນະ ອາດຈະປະມານ 30 ກວ່ານາທີນີ້ແຫຼະ ກໍຖືວ່າເສຍຫາຍຫຼາຍເຕີບເນາະ ຕົ້ນໄມ້ຫັກເປັນເຊເລີຍ. ບັນຍາກາດລວມໆ ແປ້ນເຕີດເລີຍບັດນີ້ ບໍ່ມີບ່ອນຊົນຮົ່ມເລີຍ ລູກຄ້າມາບໍ່ໄດ້ຖ່າຍຮູບແລ້ວ ແດດສ່ອງເລີຍບັດ. ອໍ ເອົາ ວາງໝື່ນເດີ. ໂອ້ຍ ໂອ້ຍ ມັນຂຶ້ນຢູ່ເທິງພຸ້ນເນາະ. ໂອ້ຍ ໝື່ນບໍ່ຈັກ ຄືບໍ່ໄປທາງພຸ້ນເລີຍ ໄພເບດສາມ. ໂອ້ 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 ອໍ ໂອ້ ໂອ້ ຫຼັງຄາເນາະ ເຕັມເລີຍບາດນີ້ ບ່ອນຖ່າຍຮູບບາດນີ້. ຈັ່ງໃດຄູບາ ຄວາມຮູ້ສຶກ ຮູ້ສຶກຈັ່ງໃດ 3-4 ມື້ຕິດແລ້ວນີ້ນະ ກັບຕົ້ນໄມ້ນີ້ບໍ່ແລ້ວບໍ່ທົ່ວນີ້ ລົມມາອີກແລ້ວນີ້. ຂ້ອຍຄິດວ່າຕຶກຕີງບໍ່ ມາເບິ່ງໂມງ 5 ໂມງ ໂອ້ ຜ້າກັ້ງປິວແຫວ່ງໆຢູ່ ລົມ ອັນນ່າ ລົມແຮງ ລົມພັດເຂົ້າມາໃນຫ້ອງ. 5 ໂມງ 5 ໂມງກວ່າໆໜ້ອຍໜຶ່ງ. ໃນໃຈບໍ່ ເຫຼັກຕົວກໍສັ່ນ ລົງມາ ປໍ ຄັນມັນລົງມາຈັກຊິວ່າແນວໃດເນາະ. ຂ້ອຍຢ້ານລົດເຄນລົງຄືນນີ້ ຄືວ່າ ລົມແຮງເດ້ ເນາະ ຟ້າເຫຼື້ອມຟ້າຮ້ອງຢູ່ ຢູ່ຫາດຟ້າ ກໍຟ້າຕັ້ງ ໄປເບິດ ແຕກເບິດ. ໂຕຫີນແຕກໄດ້ ຫີນໂຕແຕກ. ລົມແຮງເວີຍ ມາບາດດຽວ. ເອົ້າ ແດດກໍພໍແດດບາດນີ້ ເອົ້າ ເຂົ້າກັບບັນຍາກາດເລີຍ. ອອກແຮງງານ ເກັບງ່າໄມ້ໃຫ້ແບ້. ອ້າວ ບໍ່ທຳມະດາຕົວະນີ້ ທັກສະການເລື່ອຍໄມ້ນີ້ ມືປາບໄມ້ປະດົງໄມ້ຍູງມາກ່ອນຕົວະນີ້ ບໍ່ ຖ້າຈັບເລື່ອຍກໍຍັງຄືເລີຍນະ. ສູ້ໆ ສູ້ໆ. ພາຍຸເຂົ້າ ຕົ້ນໄມ້ຫັກເປັນເຊ. ໂອ້ ສຳເລັດພາລະກິດເນາະ ຫຼັງຈາກໃຊ້ເວລາບໍ່ຮອດ 30 ນາທີເນາະ ທີມງານເຮົາເກັບກວາດລຽບຮ້ອຍ ແປ້ນເອີດເຕີດ ບໍ່ເຫຼືອບັດ. ນຳພາໂດຍພໍ່ນ້ອງນ້ຳຝົນເນາະ. ຊ່ອງຈະຢູ່ໃນກະດ້າງຄືຜູ້ແຕກ ລ້ານວິວ ລ້ານວິວ ຄລິບນີ້ລ້ານວິວ. ປາດໂທ້ ມັນກໍເຫັນແມ່ໃຫຍ່ຈ້ອຍ. ໂອ້ຍ ຈະໄດ້ ຝົນຕົກຄືນນີ້ນອນຫຼັບຝັນດີຢູ່ບໍ່? ນອນແລ້ວ. ເອີ ບໍ່.